ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຫຼາຍມື້ເນາະ 3-4 ວັນເນາະ 3-4 ມື້ແລ້ວບໍ່ໄດ້ລົງຄລິບເນາະ ໂດຍເນື່ອງຈາກໄປຮັບຈັອບເຮັດວຽກ ເຮັດອັນຄອງນ້ຳໃຫ້ເພິ່ນເນາະ. ໂດຍຕອນນີ້ກໍມາຈອບແມ່ເຖົ້າຄຳເນາະ ວ່າເພິ່ນຢູ່ກະຕ໊ອບບໍ່ນີ້ເດີ. ເຮືອນຊານບ້ານຊ່ອງພໍ່ເຖົ້າຄູນເອີຍ ມາແລ້ວບໍ່ນີ້? ຫົດໃຫ້ຢູ່ເດີ ຜັກຫຍ້າຂ່າຂີງ ຫົວຊິງໄຄ ຂ່າ ໝາກອຶ ຟັກທອງເຈົ້ານີ້ຫົດໃຫ້ຢູ່. ຕອນນີ້ກໍຢູ່ໜ້າເຮືອນເຈົ້າແລ້ວ ຄິດຮອດຄືເກົ່າເນາະ. ບັນຍາກາດປະມານ 5 ໂມງ 5 ໂມງກວ່າ. ໂດຍ ນີ້ ບໍ່ໄດ້ໄປທາງໃດ ກຳລັງຕຽມເນາະ ຕັດເສົາເຮັດນານຜັກ ຕັດເສົາແລ້ວກະຫາເງິນອີກຈັກໜ້ອຍກໍເລີຍຊິຊື້ໄມ້ສ້າງໄຜ່ເນາະ ມາເຮັດອ້ອມຮົ້ວປູກຜັກ. ກຳລັງຫາເງິນ ຈັກໜ້ອຍກໍໄດ້ປູກແລ້ວ ພໍດີເຮົາເຮັດຮົ້ວເຮັດຮາວເພື່ອງົວບໍ່ໄດ້ອັນນັ້ນ ໃນຜັກໃນຫຍັງ ປ້າເພິ່ນຝາກເງິນມາຊຸດກ່ອນ ຊື້ແລ້ວ. ຂອບບຸນຂອບຄຸນປ້າວັນຫຼາຍໆເນາະ ທີ່ຊື້ໃນຜັກ ມີໝາກຖົ່ວຝັກຍາວເນາະ ມີໝາກເຂືອ ມີຜັກບົ້ງ ມີຜັກຊີ ແລ້ວກໍມີຫຼາຍຢ່າງເນາະ ຊື້. ໂດຍ ນີ້ກໍຊິເຂົ້າມາຫາແມ່ເຖົ້າເພິ່ນວ່າເພິ່ນຂວດຖ່ານຂວດຫຍັງແລ້ວລະບໍ່. ນີ້ບັນຍາກາດເຕົາຖ່ານ ຍາມແລງໆ. ແມ່ເຖົ້າເພິ່ນກິນເຂົ້າກັບຫຍັງເດ້? ຄືນນີ້ກໍຝົນຕົກເນາະ ຝົນຕົກໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ຝົນຕົກໜ້ອຍໜຶ່ງ ກໍພໍດີຫົນທາງປຽກ. ເຮັດວຽກເຮັດງານ ຖ່າຍຄລິບກະຄົນເບິ່ງໜ້ອຍ ມັນກະບໍ່ຄ່ອຍອັນກຸ້ມລູກກຸ້ມເມຍປານໃດ ກໍເລີຍຫາວຽກເຮັດນຳເນາະ. ຄັນນັ້ນ ໂອ້ ເບິ່ງດູ ໜ້າແມ່ເຖົ້າຍັງຢູ່ບໍ່? ໂອ້ ນ້ອງແອນນາຂວດຖ່ານມາຈັກເຫັນຍ່າງແວບໆ. ໜ້າແມ່ເຖົ້າ ເພິ່ນກໍໂຕ່ງນຳຢູ່ຍາມຝົນ. ສະບາຍດີແມ່ເຖົ້າ ຢູ່ຢູ່ບໍ່ແມ່ເຖົ້ານີ້? ຕຸນເອີຍ ຕຸນ ແມ່ເຖົ້າຢູ່ໃສ? ຢູ່ເຕົາຖ່ານພຸ້ນບໍ່? ເບິ່ງເດີ ໄຟຫວດເຂົ້າໄໝ້ເດີ ເບິ່ງໃຫ້ແມ່ເຈົ້າແດ່ເດີ. ໃຜອາບນ້ຳ? ແມ່ເຖົ້າບໍ່ອາບນ້ຳ? ແມ່ເຖົ້າ ຕົາຖ່ານແມ່ເຖົ້າເພິ່ນຂວດໄປນຳ. ໂອ້ ເຮັດຫຍັງນ້ອງແອນນາ? ເຮັດຫຍັງ? ສະບາຍດີ. ໄປໃສແມ່ເຖົ້າ ໄປໃສ? ເຈົ້າລ້າງກະສອບບໍ່? ໄດ້ຫຍັງກິນແລງນ້ອງແອນນາ? ໜຶ້ງເຫັດ. ໄດ້ເຫັດບໍ່? ໄປຫາໜໍ່ໄມ້ບໍ່? ຄືໄດ້ເຫັດ? ໄປຫາເຫັດ. ໄດ້ເຫັດຂອນນະຫວາ ເຫັດຂອນຂາວຫັ້ນບໍ່? ເຫັດຂາວ. ອໍ ເຮັດແນວໃດກິນ ແກງກິນ? ໜຶ້ງ ໜຶ້ງເຈົ້າ ເຈົ້າທະລະປົງ. ເອີ ໄດ້ພໍໄດ້ກິນເນາະ. ຄິດວ່າເພິ່ນເມືອແລ້ວ ຍັງຂວດຖ່ານໄດ້ຈັກມື້ແລ້ວ? ເອົາ ຂວດມື້ວານນີ້ໄດ້ຖ່ານສາມສອບ. ໄດ້ຖ່ານສາມສອບ. ເຂົ້ານ້ຳຊ້ຳປາຫາຍັງຢູ່ເນາະ. ນ້ຳມາຍັງຢູ່ບໍ່? ຍັງບໍ່ທັນເບິ່ງ. ເຂົ້າຍັງພໍໄດ້ກິນຢູ່ບໍ່? ພໍໄດ້ກິນຢູ່. ຍັງເຫຼືອ ຍັງບໍ່ຫຼາຍ. ຍັງບໍ່ຫຼາຍ. ເອີ ລ້າງເນາະ. ອັນນະ ເພິ່ນລ້າງກະສອບຖ່ານ. ຕົກຖ່ານແລ້ວ. ຫຶ ເອົ້າ ໂອ້ ຫາກະຂວດເນາະ ຫາກະໄດ້ສາມສອບໜຶ່ງບໍ່ຫະ? ເອີ ໃຫ້ມັນໄໝ້ເບິດພໍດີເລີຍເນາະ ໃຫ້ມັນໄໝ້ເບິດກ່ອນແມ່ເຖົ້າ. ເອີ ໝານເຫັດບໍ່? ນ້ອງແອນນາວ່າໄດ້ເຫັດຂາວໜ້ອຍໜຶ່ງ ໜຶ້ງເອົາບໍ່ ຫຼືແກງ? ເອີ ໄປຫາກັບໃຜ? ອ້າວ ຄືໄປຜູ້ດຽວ? ເອີ ໄປຜູ້ດຽວກໍໝານຈົບເຈືອ. ຍັງຊິໄປເບິ່ງນ້ຳເຈົ້າກ່ອນ ຍັງຢູ່ບໍ່ນ້ຳ? ເຂົ້າແອນນາວ່າຍັງໜ້ອຍໜຶ່ງ ເຂົ້າຍັງພໍໄດ້ກິນ ໄດ້ຢູ່ສອງສາມມື້ເນາະ. ເຮົາວ່າເອົາແມ່ເຖົ້າເມືອບໍ່ ຫຼືຢູ່ຖ້າຂວດຖ່ານບໍ່? ເອີ ໂອ້ ໃຫ້ແລ້ວຖ່ານກ່ອນເນາະ. ໂອ້ ສີ່ຫ້າມື້ພຸ້ນນີ້ ຈຶ່ງໄໝ້ໝົດເນາະ ໄມ້ໃຫຍ່ແມ່ເຖົ້າ. ຢູ່ອີກສີ່ຫ້າມື້ ຍັງບໍ່ທັນໄໝ້ປານໃດເດ້ ເຮົາແນມ. ຈະໄປຫາຢູ່ໃສ? ຫາຢູ່ເທິງນີ້. ເອີ ເອີ ໄມ້ໝາກມີ້. ໂອ້ ອອກພໍດີໝານເນາະ. ເຮົາກໍເລີຍມາຈອບເບິ່ງກ່ອນ. ເອົາໄປສາກໂຄມນະ ເຮົາເອົາສາຍໄຟມາເລີຍ ຄ່ຳແລ້ວກໍໄປເອົາ. ບໍ່ໄດ້ເມື່ອຍປານໃດບໍ່? ວານນີ້ເປັນເມີຍ ມື້ວານນີ້ໃດ. ອ້າວ ເປັນເມີຍ ເປັນອີກ ວານນີ້ເປັນເມີຍລະ ວານນີ້ ຢ່າລົງມາໃໝ່ ຕູນ ເຕັງນ້ຳໃຫ້ຜູ້ໃດຫັ້ນ ຊິອາບນ້ຳນີ້ ເມີຍທີ່ນີ້ໄດ໋. ເອີ ມີໄຂ່ແດ່ ວານນີ້ ໂອ້ ແດດອີກແລ້ວ ແດດແລ້ວວານນີ້. ໂອ້ ແລ້ວກໍເມີຍອີກແລ້ວ. ໂອ້ ບໍ່ໄດ້ມາຈອບເຈົ້າຫຼາຍມື້ເລີຍ ບໍ່ເຫັນເອົາໄປສາກໂຄມສາກຫຍັງ ເຮົາຍັງໄຕ່ມາເບິ່ງຖ່ານເບິ່ງຫຍັງ. ໂດຍ ມັນອອກຢູ່ໃນຂອນເນາະ ຂອນຕາຍ ຕົ້ນໝາກມີ້ຫຍັງມັນອອກຢູ່ດອກ. ມັນອອກໄດ້ກິນບັກປີກາຍນີ້. ເຮົາໄປເກັບຜັກຂີ້ເຫຼັກບໍ່ ຫຼືໄປຫາໜໍ່ໄມ້? ເຈົ້າໄປເບິ່ງເຫັດ ໄປຫາເຫັດຕັນ. ໄປຫາເຫັດຫູໜູ ເຫັດກະຕຸນ. ເອົາເຫັດກະຕຸນມາແກງກ່ອນ ວ່ານອນໄປນອນມາ. ໄກ່ທີ່ເຂົາຍັງແກ່. ບໍ່ໄດ້ແກ່ປານໃດຕິເຫັດນະ? ໂອ້ ແກ່ໄດ້ສອງກິໂລນະ. ກິນໄດ້ຢູ່. ເອົ້າ ແຂ້ວມັນແຮງບໍ່ມີເນາະແມ່ເຖົ້າ. ຫຍ້ຳຫຍັງກະຍາກ ກືນຫຍັງກະຍາກ. ດຽວໄປເບິ່ງໃຫ້ນ້ຳມັນເຫຼືອໜ້ອຍເຫຼືອຫຼາຍສ່ຳໃດ. ຕົກໜ້ອຍດຽວຄືນນີ້ກະເນາະ. ຄັນຕົກແຮງໄວ້ກຳລັງຊິມາເດ້ ຄັນຕົກແຮງຊິມາເປີດຖັງນ້ຳໃຫ້ຫວາ. ລົມພັດແມ່ເຖົ້າ ຫາຢ້ານ ລົມມາທາງນີ້ຫຼາຍ ທາງເຈົ້າຢືນ ມັນກໍເລີຍໄໝ້. ບັດຕົກແລງມັນແລ້ວມັນໄປທາງນັ້ນ. ກະສອບຖ່ານກະດຽວນີ້ 2000 ແຫຼະເນາະແມ່ເຖົ້າ. ຊື້ຢູ່ເບິດແຖວພຸ້ນບໍ່? ບໍ່ນະ ເຂົາມາຂາຍ. ເຂົາມາຂາຍບໍ່? ເຂົາມາຂາຍວານຊືນນີ້. ເຈົ້າກໍຂາຍສ່ຳໝູ່ລະວ່າ ຖ່ານນະ 45 ແລ້ວບໍ່? ເຂົາຂາຍ 45 ໄດ໋ແມ່ເຖົ້າ. 45. ເຈົ້າຢ່າໄປຂາຍ 40 ເດີ ເຂົາຂຶ້ນເບິດແລ້ວ ຄ່າສອບກໍແພງ ຄ່າພື້ນກໍແພງ ຊື້ໄມ້ກໍຍັງອັນຈັກ ມັນບໍ່ມີກໍຈຳເປັນຕ້ອງໄດ້ເອົາແຫຼະ ບາດມັນຄັບຂັນ. ມັນຫາຊື້ຍາກເດ້. ມ່ວນໃນແຄມໃນຫຍັງນີ້ແຫຼະ ເຂົາເຮັດວຽກໃນໂຮງຮຽນນີ້ແຫຼະ ເຂົາປະສົມປູນປະສົມຫຍັງ ເຂົາປາດ ເຂົາຮູ້ວ່າມີເຕົາຖ່ານຢູ່ນີ້ ເຂົາກໍມາຂາຍ. ເຂົາເຮັດວຽກໃນໂຮງຮຽນນີ້ເດ້. ໄປເຮັດຄອງນ້ຳໃຫ້ເຂົາ ເຮົາກໍໄດ້. ຂຸດຄອງນ້ຳນັ້ນບໍ? ຂຸດໄປຊິເດີຄອງນ້ຳມາໃຫ້. ເຮັດຄອງນ້ຳ ເພາະນ້ຳມັນຖ້ວມເດ້. ແປງໃຫ້ເຂົາໃໝ່ ເຂົາໃຫ້ແປງ ແຕ່ກີ້ເຂົາເຮັດແລ້ວມັນບໍ່ໄດ້ ເຮົາເລີຍຂຸດໃໝ່ ແລ້ວກໍເທໃໝ່. ໝົດແລ້ວບໍ່ກະສອບເຈົ້ານະ? ສອບນະ. ຍັງຢູ່ ຍັງວ່າ 10 ປາຍນີ້ລະ ຄືວ່າໄດ້ທັນທີ່ເຈົ້າ. ພໍຢູ່ບໍ່ລະເຕົານີ້? ເຕົານີ້ບໍ່? ຍັງມີພໍແລ້ວ ຈັກແລ້ວ ຈັກມັນໄໝ້ຊ່ຳເລີຍ. ຍັງບໍ່ຮູ້ວ່າໄໝ້ໜ້ອຍໄໝ້ຫຼາຍເນາະແມ່ເຖົ້າ. ເຖົ້າຄູນກໍຍັງບໍ່ທັນມາເນາະ. ເຫັດບໍ່ ໜຶ້ງເຫັດ ຫຼື ໜຶ້ງເຂົ້າ? ໃສ່ເບິ່ງດູເຫັດນະ ເປີດເບິ່ງດູ. ໜຶ້ງເອົາເນາະ ອ້າຍເພິ່ນມັກແກງໃດ໋. ໜຶ້ງກິນກັບແຈ່ວບໍ່? ຕຳແຈ່ວປາແດກ. ໂດຍເນາະ ມາຮອດນີ້ ບ່າວຈຳໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈຳໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ. ພໍ່ແມ່ FC ເບິ່ງຢູ່ຈັງຫວັດໃດ ປະເທດໃດ ຄອມເມັນມາແດ່ເດີ. ກິນເຂົ້າແລງກັບຫຍັງ? ເລີກວຽກເລີກງານແລ້ວບໍ່? ສຸກກາຍສະບາຍໃຈ ມື້ນີ້ວັນສຸກເນາະ. ໂດຍ ອາດຈະວ່າບໍ່ຮູ້ວ່າຊິກິນເຂົ້າກັບຫຍັງເນາະ ກໍຊິບໍ່ວິດທອດໄຂ່ ທອດໄຂ່ຕຳບັກຫຸ່ງມື້ນີ້ເນາະ. ໂດຍ ຝາກພໍ່ໆແມ່ໆເປັນກຳລັງໃຈໃຫ້ຄອບຄົວບ່າວຈຳໝ່ຳ ກົດຕິດຕາມບ່າວຈຳໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳໝ່ຳເນາະ. ຄລິບນີ້ບ່າວຈຳໝ່ຳກໍຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າ ຂໍກ່າວຄຳວ່າສະບາຍດີ ສະບາຍດີ. ມາຈອບເບິ່ງແມ່ເຖົ້າ ມາໃຫ້ກຳລັງໃຈແມ່ເຖົ້າຄືເກົ່າ ມາເບິ່ງນ້ຳເບິ່ງໃນໃຫ້ແມ່ເຖົ້າເລີຍ. ລົມພັດໄປພັດມາແລ້ວມັນໄໝ້ບໍ່ສະເໝີເນາະ ເຕົາຖ່ານມັນ. ເມື່ອວານນີ້ເພິ່ນເມື່ອຍແຮງ ເປັນວິນ ຄືວ່າແຫຼະ ອາຍຸລາວຫຼາຍແລ້ວ 80 ປາຍແລ້ວ.